ໂດຍ ໂຕນີ້ເຮົາກໍຊິມາປ່ຽນຂັນຫ້າເນາະ. ນີ້ກໍຂັນຫ້າບູຊາແຕ່ລະມື້ ປ່ຽນດອກໄມ້ເຊົ້າແລງ. ອັນນີ້ກໍຂັນຫ້າ ເຮົາບູຊາທຸກສິນ ເຮົາປ່ຽນເທື່ອໜຶ່ງ. ອັນນີ້ຂັນແປດ ອັນນີ້ຂັນ 13 ຂັນເງິນຂັນຄຳເນາະ. ແຕ່ລະປີເຮົາກໍຊິປ່ຽນທຽນເກົ່າອອກໝົດເນາະ. ເຮົາຊິເອົາທຽນໃໝ່ນີ້ມາໃສ່ແຕ່ລະປີນະ. ຮ້ານພະເຮົາກໍຊິຈັດແຈງອະນາໄມໃຫ້ມັນສະອາດສະອ້າງເນາະ. ເອົາພະລົງມາສົ່ງ ມື້ຂຶ້ນແລ້ວເຮົາກໍຊິເອົາຂຶ້ນ ໂດຍ ແລ້ວເຮົາກໍຊິລຽງຕາມລຳດັບເນາະ. ໂດຍເຮົາກໍຊິເອົາຂັນຫ້າຕັ້ງເບື້ອງຊ້າຍມື ຂັນແປດຕັ້ງເບື້ອງຂວາມືເນາະ ແລ້ວກໍຊິເອົາຂັນ 13 ວາງໄວ້ທາງລຸ່ມເນາະ ໂຕນີ້. ໂດຍໂຕນີ້ແມ່ນຂັນຫ້າ ເຮົາຊິປ່ຽນທຸກມື້ ມື້ເຊົ້າມື້ແລງ ເຮົາສວດມົນແລ້ວເຮົາກໍຊິປ່ຽນເນາະ. ສະເພາະຂັນຫ້າ ຂັນແປດ ຂັນ 13 ນີ້ ສິນໃດເຮົາກໍຈະປ່ຽນເທື່ອໜຶ່ງເນາະ. ໂດຍຫຼັງຈາກທີ່ວ່າເຮົາເຮັດຢູ່ເທິງເຮືອນຮ້ານພະແລ້ວ ແລ້ວເຮົາກໍມາກະກຽມຂອງຫວານຫ້າຢ່າງເນາະ ເດືອນຫ້າ ແລ້ວກໍມັດດອກຄູນໃສ່ກັບໃບຍໍໃບຄູນ ຖ້າມີໃບຊົມຊື່ນ ໃບສະຄຳແມ່ນເຮົາກໍໃສ່ໄດ້ເນາະ. ດຽວນີ້ມັນບໍ່ມີຫຼາຍອັນ ເຮົາກໍເຮັດຕາມທີ່ວ່າເຮົາມີ ແລ້ວເຮົາກໍມາຂໍອະນຸຍາດບາດກຳທີ່ວ່າເຮົາໄດ້ຍ່າງກາຍແຕ່ລະມື້ແຕ່ລະເວັນເນາະ. ອັນໃດບໍ່ດີບໍ່ງາມ ເຮົາກໍຂໍອະໂຫສິກຳໃຫ້ເພິ່ນ ສົມມາຄາລະວະເພິ່ນ ມັດດອກຄູນ ແລ້ວກະສົມມາຂອງຫວານເນາະ. ໂດຍເຮົາກະຊິມັດໄປແຕ່ລະໝ່ອງເນາະ ຄືປະຕູເຂົ້າບ້ານ ເຮົາໄຂອອກໄຂເຂົ້າ ເຮັດຄອຍເຮັດແຮງ ເຮົາກະສົມມາຄາລະວະເພິ່ນເນາະ. ອັນນີ້ກະແມ່ນຂັ້ນໄດຂຶ້ນເທິງເຮືອນ ເຮົາໄດ້ຢຽບຂຶ້ນຢຽບລົງ ບ່ອນໃດທີ່ວ່າເຮົາໄດ້ກາຍໄປກາຍມາ ເຮົາກະສົມມາຄາລະວະເພິ່ນຫັ້ນແຫຼະ. ໂດຍທຸກບ່ອນທີ່ວ່າເຮົາເຄີຍເຮັດ ເຮົາກະສົມມາເບິດທຸກບ່ອນເນາະ. ຫຼັງຈາກນັ້ນແມ່ແກ້ວກະຂຶ້ນຊັ້ນເທິງເນາະ ໄປສົມມາຄາລະວະແຕ່ລະໝ່ອງແຕ່ລະບ່ອນຫັ້ນແຫຼະ. ໂດຍ ເພາະວ່າປະເພນີວັດທະນະທຳພໍ່ແມ່ໄທເມືອງຫຼວງເນາະ ແຕ່ວ່າໄທວຽງນີ້ແມ່ແກ້ວກໍບໍ່ຮູ້ຈັກວ່າເພິ່ນຊິເຮັດຄືໄທຫຼວງພະບາງບໍ່. ໄທຫຼວງພະບາງນີ້ຮອດປີໃໝ່ລາວເດືອນຫ້າມາ ເຮົາກໍຕ້ອງໄດ້ສົມບັດສົມມາຄາລະວະແຕ່ລະຫ້ອງແຕ່ລະບ່ອນເນາະ. ໂດຍເພາະວ່າເປັນການຄາລະວະນັບຖືເພິ່ນ ເພາະວ່າເຮົາໄດ້ຢູ່ໄດ້ນອນ ເຮົາກໍເວົ້າເອົາອັນໃດດີໃດງາມ ເຮົາກໍເວົ້າກໍວ່າເອົາເນາະ ຄຳຄູນມູນຂຶ້ນເບາະ ໃຫ້ນອນຫຼັບຝັນດີເບາະ ມີອັນໃດດີງາມ ເຮົາກໍເວົ້າເອົາເນາະ. ຫຼັງຈາກເທິງເຮືອນແລ້ວ ແມ່ແກ້ວກໍຊິອອກໄປ ລົງໄປຊັ້ນລຸ່ມຊັ້ນຕາລ່າງເນາະ. ອັນນີ້ກໍແມ່ນຕູ້ເຄົາເຕີເນາະ ເຄົາເຕີກະເຮົາມີເຄື່ອງມີຫຍັງຢູ່ຫັ້ນ ເຮົາກໍມັດເອົາ ກະເວົ້າໃຫ້ຂຶ້ນໃຫ້ເກີນ ກິນບໍ່ບົກຈົກບໍ່ລົງເບາະ ຄວາມໃດດີເຮົາກະເວົ້າເອົາ ແຕ່ລະໝ່ອງແຕ່ລະບ່ອນ ເຮົາໄດ້ກາຍໄດ້ໄປໄດ້ມາ ເຮົາກະໄດ້ບູຊາໝົດທຸກບ່ອນທຸກທີ່ຫັ້ນແຫຼະ. ແລ້ວແມ່ນໃຜເຄີຍເຮັດແດ່ເນາະ ຢູ່ວຽງຈັນ ເມັ້ນມາຫາແມ່ແກ້ວແດ່ເດີ. ເປັນເຕົາຟືນເຕົາໄຟເບາະ ເຮົາໄດ້ດັງຟືນດັງໄຟ ໜຶ້ງເຂົ້າເປົ່າໄຟກິນ ແລ້ວກະຖັງເຂົ້າຖັງນ້ຳເນາະ ກະໄດ້ເຮັດເບິດຫັ້ນແຫຼະ. ແຕ່ລະປີແມ່ແກ້ວກະຊິເຮັດແບບນີ້ນີ້ແຫຼະ. ໂດຍ ນີ້ເຮົາກະຊິໄດ້ອອກມາທາງຫຼັງບ້ານ ເຮືອນຄົວສຳລອງເຮົາເນາະ ເປັນຕູ້ຍ່າງຕູ້ເຢັນເບາະ ຊິໄດ້ເຮົາໃສ່ຂອງຢູ່ຂອງກິນ ຢູ່ຫັ້ນເຮົາກະບູຊົມບູຊາເນາະ ເຕົາຟືນເຕົາໄຟຢູ່ທາງນອກ ບ່ອນໃດເຮົາກະໄດ້ບູຊົມບູຊາເບິດເນາະ ເພາະວ່າເປັນບ່ອນຫາຢູ່ຫາກິນ ບ່ອນເຮັດບ່ອນສ້າງເຮົາ ແລ້ວກະລົດລາພາຫະນະທີ່ເຮົາຂັບຂີ່ ເຮົາກະມັດເຂົ້າມັດແຂນໃຫ້ເພິ່ນສົມມາເຂົ້າ ຂອງຫວານ ແລ້ວກະດອກໄມ້ເນາະ ແລ້ວກະຍ່າງໄປທາງເຮືອນນ້ອຍເນາະ ເຮືອນນ້ອຍທີ່ວ່ານ້ຳເຜິ້ງໄອ້ບູຢູ່ ແລ້ວກະຄົນມາພັກເຊົາ ເຮົາກະໄປບູຊາສົມບັດສົມມາເພິ່ນຄືກັນເນາະ. ຢູ່ບ່ອນໃດທີ່ວ່າສະຖານທີ່ບ້ານເຮົາ ເຮົາກະຊິໄດ້ເຮັດເບິດເນາະ. ລົດແຕ່ລະຄັນ ລົດຄັນໃດເຮົາກະຕ້ອງໄດ້ເຮັດສົມມາຄາລະວະເພິ່ນ ຟ້າໃໝ່ປີໃໝ່ ເອົາຂອງຫວານ ຫ້າຢ່າງ ໄປຄາລະວະເພິ່ນ ແລ້ວກະມີໃບກູນໃບຍໍ ຈະຄ້ຳຄູນຍໍຊົມຊື່ນຫັ້ນແຫຼະເນາະ. ຄັນມີກະໃສ່ໝົດ ຄັນບໍ່ມີແລ້ວກະຫາໄດ້ເທົ່າໃດເຮົາກະຊິເຮັດເທົ່ານັ້ນເນາະ. ບັດນີ້ເຮົາກະຊິອອກໄປທາງຫຼັງຮ້ານສານພະພູມເນາະ. ສານພະພູມເຈົ້າທີ່ນີ້ ເພິ່ນຢູ່ນອກເນາະ, ເຈົ້າທີ່ບ້ານແມ່ແກ້ວຊິຢູ່ກ້ອງຕົ້ນໄຮເນາະ. ອັນນີ້ຕາມທີ່ວ່າໝໍ ແລ້ວແຕ່ຄວາມເຊື່ອຂອງແຕ່ລະຄົນເນາະ. ໝໍຜູ້ເພິ່ນທີ່ວ່າມາເບິ່ງໃຫ້ນີ້ ແຕ່ກີ້ເປັນຕົ້ນນ້ອຍໆເນາະ, ຕົ້ນໄຮຢູ່ບ້ານແມ່ແກ້ວນະ ມັນຊິກ່ຽວໄມ້ແກ່ນຫຼອນເນາະ. ດຽວນີ້ກະຊິເປັນຕົ້ນໃຫຍ່ ເຮົາກະຊິມາສົມມາຄາລະວະເພິ່ນ ແລ້ວກະມີຫໍພະຍານາກເນາະ, ຫໍພະຍານາກແມ່ແກ້ວກະຊິຢູ່ໜອງສະນີ້. ພະຍານາກແມ່ແກ້ວເພິ່ນຊື່ພອນແກ້ວເນາະ, ແມ່ແກ້ວກະໄດ້ບູຊົມບູຊາຕາມຄວາມເຊື່ອຂອງໃຜຂອງລາວເດີ ອັນນີ້ບໍ່ວ່າກັນເນາະ, ຜູ້ໃດເຊື່ອແນວໃດກະເຮັດແບບນັ້ນເນາະ. ອັນນີ້ແມ່ແກ້ວເຊື່ອ ແລ້ວກະໄດ້ເຄົາລົບບູຊາເພິ່ນ ແລ້ວກະຊິໄດ້ເຮັດແບບນີ້ມາເລີຍ. ແຕ່ລະປີເດືອນ 5 ແມ່ແກ້ວກະຊິໄດ້ມາສົມມາຄາລະວະເນາະ. ຫຼັງຈາກແລ້ວເບິດແລ້ວ ສົມມາແລ້ວເບິດແລ້ວ ແມ່ແກ້ວກະຊິມີອັນນ່າ ແຕ່ລະປີເນາະ, ແຕ່ລະປີແມ່ແກ້ວກະຊິມີເຫຼົ້າໄຫໄກ່ໂຕເນາະ ແລ້ວກະມີຂອງຫວານໃຫ້ເຈົ້າແມ່ນາງທໍລະນີເນາະ. ເຮົາກະເອົານ້ຳຫວານເບາະ ເຮັດ 10 ຈອກ ເຮົາກະວ່າ 100 ເນາະ 100 ພາ ແລ້ວກະບອກເພິ່ນ ເຈົ້າແມ່ນາງທໍລະນີ ທີ່ວ່າເຮົາໄດ້ຢຽບພື້ນດິນນີ້ແຫຼະ ທີ່ວ່າເຮົາໄດ້ໃຊ້ຂີ້ຍ່ຽວເບາະ ເຮົາກະຂໍຄາລະວະສົມມາເພິ່ນເນາະ. ແລ້ວກະອັນນີ້ກະແມ່ນເຮົາເຄີຍເຮັດມາແລ້ວ ເຮົາກະເຮັດເນາະ ຕົ້ມເຫຼົ້າໄຫໄກ່ໂຕ ໃສ່ກ້ອງຕົ້ນໄມ້ໄຫ ເພາະວ່າເພິ່ນມີເຈົ້າທີ່ຢູ່ນີ້ ເຮົາໄດ້ເຮັດແລ້ວ ເຮົາກະຕ້ອງເຮັດມາທຸກໆປີເລີຍເນາະ. ໂດຍຟ້າໃໝ່ປີໃໝ່ມາຮອດນີ້ ຕອນເຊົ້າກະຊິໄດ້ຈົບພິທີພຽງເທົ່ານີ້. ຜູ້ໃດເຄີຍເຮັດກະເມັ້ນມາຫາແມ່ແກ້ວແດ່ເນາະ. ຫຼັງຈາກນັ້ນເຮົາກະຫົດສົງພະຍານາກ ແລ້ວກະທຸກບ່ອນ. ໂດຍ ຂອບໃຈຫຼາຍໆເດີທີ່ຕິດຕາມ.